ນີ້ກໍຄືໜ້າງານຢູ່ຝອຍແຫຼະທຸກຄົນເອີຍ ທີ່ຂ້ອຍເຄີຍເຮັດເຄີຍທຳມາແຫຼະທຸກຄົນ. ນີ້ແຫຼະ ກໍພາມາເບິ່ງແນວທໍ່ ລາຍທໍ່ທີ່ວ່າຂ້ອຍເດີນນີ້ ນຽບອີ່ຫຼີເດ້ພີ່ນ້ອງເອີຍ. ງາມອີ່ຫຼີ ໄດ້ສາກໄດ້ມຸມເນາະ. ເຮົາເບິ່ງອັນນ່າ ມຸມສູງແຮງຄັກທຸກຄົນ ແບບວ່າຂ້ອຍຖ່າຍກໍໄດ້ທີ່ໄດ້ທາງຢູ່ເນາະ. ນີ້ກໍເປັນຄລິບເກົ່າຂ້ອຍທຸກຄົນ ທີ່ວ່າມາລົງໃຫ້ທຸກຄົນເບິ່ງອີກທີໜຶ່ງເນາະ. ມາເບິ່ງປະສົບການ ແລະກໍສີໄມ້ລາຍມືທີ່ວ່າຂ້ອຍເຄີຍເຮັດງານ ຜ່ານງານມາຫຼາຍສິ່ງຫຼາຍຢ່າງເນາະ ຜ່ານງານມາແບບໂຊກໂຊນສຳລັບຂ້ອຍກະ ຈົນໄດ້ມາພໍ້ມາພົບກັບລູກພີ່ຂ້ອຍ ທີ່ວ່າຂ້ອຍເຮັດວຽກເຮັດງານ ຮ່ວມວຽກຮ່ວມງານນຳກັນທຸກມື້ທຸກວັນນີ້ແຫຼະພີ່ນ້ອງ. ແຕ່ກໍມີອີກໜຶ່ງຄຳເວົ້າເດີ ຂ້ອຍຢາກເວົ້າຢູ່ເນາະ. ເຮົາເປັນຊ່າງນີ້ ເຮົາຕ້ອງໃຫ້ກຽດຜູ້ໝອກຜູ້ແມນ ຫຼືວ່າສະຕາຟໜ້າງອກໜ້າງານເຮົາທີ່ສຸດທຸກຄົນເອີຍ ເພາະວ່າເຂົາເປັນຜູ້ດູແລງານ ແລະເຂົາກໍເບິ່ງງອກເບິ່ງງານເຮົາເນາະ. ເຂົາຊິບອກແນະນຳຈັ່ງຊັ້ນຈັ່ງຊີ້ ກໍຕ້ອງເຮັດຕາມເຂົາເນາະ ບໍ່ແມ່ນເຮົາຊິໄປຍິງຍະໂສໃສ່ເຂົາທຸກຄົນເອີຍ. ອີ່ຫຼີ ເພາະວ່າຂ້ອຍເຫັນບົດຮຽນມາແລ້ວເນາະ. ກໍຄືບໍ່ແມ່ນຄົນອື່ນຄົນໄກແຫຼະ ແຕ່ຂ້ອຍບໍ່ຂໍເວົ້າດອກເນາະ ແຕ່ຂ້ອຍເວົ້າໃຫ້ແບບວ່າສາຍຊ່າງຄືກັນໃຫ້ຮູ້ເນາະ ແບບວ່າເຮົາກໍຕ້ອງເຄົາລົບເຊິ່ງກັນແລະກັນຫັ້ນແຫຼະ. ກໍແມ່ນຢູ່ວ່າເຮົາເປັນຊ່າງເນາະ ເຮົາເຮັດ ເຮົາປະຕິບັດໜ້າງານໂດຍຕົງ ເຮັດໜ້າງານຈິງຫັ້ນນະທຸກຄົນ ກໍແມ່ນຢູ່ ແຕ່ວ່າເຮົາກໍຕ້ອງຟັງເຂົາແດ່ເນາະ ເຮັດວຽກເຮັດງານກະ ບໍ່ແມ່ນຊິໃຫ້ກຽດແຕ່ CM ຄອນເຊົາ ເຂົາທຸກຜູ້ສົ່ງງອກສົ່ງງານກັບເຮົາເນາະ ເຮົາໃຫ້ກຽດໝົດທຸກສິ່ງທຸກຢ່າງເນາະ. ສຳລັບທີມງານເຮົານີ້ໃຫ້ກຽດທຸກຄົນເລີຍ